ມື້ນີ້ຈະມາຣີວິວໂຮງແຮມຄືນລະ 800 ໂດລາ. ພັກຢູ່ໂຮງແຮມນີ້ແມ່ນ 8 ຄືນ ຕົກຢູ່ປະມານ 6,400 ໂດລາ. ແລະ ຄລິບນີ້ແມ່ນຕອນໄປດູໄບເນາະ. ມີຫຼາຍຄົນຂໍວ່າໃຫ້ຣີວິວໂຮງແຮມໃຫ້ແດ່ ແຕ່ກໍບໍ່ມີເວລາ ແລະ ຫຼາຍຄົນອາດຈະສົງໄສວ່າເປັນຫຍັງຕ້ອງເລືອກນອນໂຮງແຮມນີ້ ແລະ ລາຄາມັນກໍແພງຫັ້ນນະ. ລາຄາກໍແພງ ຄືນອນຫ້ອງຖືກກໍນອນຫຼັບໄດ້ຄືກັນ ອີ່ຫຍັງປະມານນີ້. ບໍ່ວ່າຈະເປັນຫ້ອງນອນໃດຕາມທຳມະຊາດຮ່າງກາຍເຮົາກໍນອນຫຼັບໄດ້ຄືກັນໝົດ. ຄວາມແຕກຕ່າງຂອງມັນຄືຫ້ອງຖືກໃຫ້ການພັກຜ່ອນ, ຫ້ອງທີ່ລາຄາແພງໃຫ້ປະສົບການ ແລະ ຄວາມຫຼູຫຼາ. ແລະ ນີ້ກໍຈະເປັນພາຍໃນຫ້ອງຂອງເຮົາເລີຍ. ນີ້ວິວໃຈກາງເມືອງ. ພາຍໃນຫ້ອງກໍຈະມີມິນິບານ້ອຍເຕັມຕູ້ເລີຍເນາະ. ນີ້ແຫຼະຄືຄວາມແຕກຕ່າງລະຫວ່າງຫ້ອງລາຄາຖືກກັບຫ້ອງທີ່ລາຄາສູງເນາະ. ຫ້ອງຂອງເຮົາກໍຈະເຫັນເປັນວິວໃນເມືອງ. ຮູ້ເລີຍວ່າເງິນທີ່ຈ່າຍໄປບໍ່ແມ່ນຊື້ແຕ່ຫ້ອງນອນ, ແຕ່ມັນຊື້ຄວາມຮູ້ສຶກ, ຄວາມຈົດຈຳ ແລະ ຄວາມພິເສດທີ່ບໍ່ແມ່ນທຸກຄົນຈະເຮັດໄດ້ຫັ້ນນະ. ທີ່ບໍ່ແມ່ນທຸກຄົນຈະສຳຜັດໄດ້ເນາະ. ມັນຄືຄວາມແຕກຕ່າງລະຫວ່າງຊີວິດ ແລະ ການມີຊີວິດຢ່າງມີລະດັບ. ຕົວນີ້ຈະເປັນ iPad ເນາະ, ເວລາເຮົາຢາກໄດ້ອີ່ຫຍັງ ເຮົາຈະກົດສັ່ງເອົາຢູ່ໜ້າຈໍເລີຍ ແລ້ວກໍແຈ້ງຈຳນວນ ແລະ ເວລາຮັບໄດ້ເລີຍ. ຕົວນີ້ຈະເປັນວິວຕອນກາງຄືນ. ຮູ້ສຶກວ່າການທີ່ເຮົາໄດ້ມານອນແບບນີ້ ມັນຮູ້ສຶກມັນເຮັດໃຫ້ຊີວິດເຮົາມີຄ່າ ແລະ ເຊື່ອວ່າຫຼາຍໆຄົນກໍຢາກມີໂອກາດໄດ້ມາຢູ່ ໄດ້ມານອນແບບນີ້ຄືກັນ. ທາງໃນໂຮງແຮມກໍຈະມີຫ້ອງຟິດເນັດ ແລະ ສະລອຍນ້ຳ. ນີ້ເລີຍ ຈຸດໄຮໄລຂອງເຮົາກໍຄືຕຶກເບີດຄາລີຟາເນາະ, ຕຶກທີ່ສູງທີ່ສຸດໃນໂລກ. ຊີວິດເຮົາມີໂອກາດບໍ່ຫຼາຍ, ບໍ່ຮູ້ວ່າຈະຕາຍມື້ໃດ. ສິ່ງໃດທີ່ເຮັດແລ້ວສະບາຍໃຈ, ສິ່ງໃດທີ່ເຮັດແລ້ວມີຄວາມສຸກ, ຄືເຮັດບໍ່ເດືອດຮ້ອນໃຜລະແລ້ວ. ແລະ ສຸດທ້າຍນີ້ກໍຂໍເປັນກຳລັງໃຈໃຫ້ທຸກຄົນທີ່ມີຄວາມໃຝ່ຝັນຢາກເປັນແບບນີ້ເນາະ.